າຍດີທຸກຄົນ ເຈີກັນອີກເຊັ່ນເຄີຍເນາະ. ເຊິ່ງເຈີກັນກະບໍ່ມີຫຍັງຫຼາຍ ກະຈະພາມາເຮັດກັບເຂົ້າຄືເກົ່າທຸກຄົນ ເພາະວ່າກະເປັນອີ່ຫຍັງທີ່ວ່າເຮົາຕ້ອງກິນຕ້ອງໃຊ້ທຸກມື້ຢູ່ແລ້ວຊີ້ເນາະ. ຕຸກກະເລີຍຖືໂອກາດເຮັດເປັນຄລິບວິດີໂອມາແຊມາແບ່ງປັນໃຫ້ໝູ່ໄດ້ເບິ່ງນຳເນາະ. ເຊິ່ງວ່າມື້ນີ້ກະຄືຈະພາມາເຮັດໝົກປານິນ ເຊິ່ງວ່າຈະເຮັດເປັນໝົກຫໍ່ໃບຕອງແບບນີ້ເນາະທຸກຄົນເນາະ. ໝົກປານິນໃສ່ຫົວປີແຊບໆເນາະ. ເຊິ່ງວ່າທີ່ເຫັນຢູ່ໃນນີ້ກະຄືຈະເປັນໃນສ່ວນຂອງເຄື່ອງປະກອບທີ່ວ່າເຮົາຈະມາເຮັດໝົກປາໃນມື້ນີ້ເດີທຸກຄົນເດີ. ອັນນີ້ກະຄືຈະເປັນສ່ວນປະກອບລວມເລີຍເນາະ ແຕ່ວ່າໃນອັດຕາສ່ວນອັນໃດເທົ່າໃດ ກະຄືດຽວເຮົາຈະໄປເບິ່ງກັນດັ່ງໃນຄລິບວິດີໂອຕໍ່ໄປທີ່ວ່າເຮົາຈະເຫັນຫັ້ນເນາະ. ເຊິ່ງວ່າອັນນີ້ກະຈະໃຫ້ເບິ່ງເບື້ອງຕົ້ນ ກະຄືໃນສ່ວນປະກອບທັງໝົດເຮົາຈະໃຊ້ກະຄືໂຕນີ້ເນາະ. ເຊິ່ງວ່າຈະມີວິທີການເຮັດແນວໃດ ເຮົາໄປເບິ່ງນຳກັນເລີຍ. ອັນດັບແລກເລີຍກະຄືຕຸກຈະມາຕຽມໃນສ່ວນຂອງປາ ເຊິ່ງຈະໃຊ້ເປັນປານິນແບບນີ້ເນາະທຸກຄົນເນາະ ຫຼືວ່າປາເທລາເປຍບໍ່ເນາະ ເຂົາເຈົ້າເອີ້ນຢູ່ນີ້ ກະຈະເປັນປານິນ ປາກະຊັງແບບນີ້ ເຊິ່ງຈະໃຊ້ຢູ່ປະມານສອງໂຕເນາະ. ເຊິ່ງທີ່ເຫັນນີ້ກະຄືເຮົາຊື້ມາ ເຂົາເຈົ້າກະຈະຄົວມາໃຫ້ເຮົາລຽບຮ້ອຍແລ້ວ ເປັນເກັດເປັນເຄື່ອງໃນຫຍັງກະຈະອອກມາແລ້ວ ແຕ່ວ່າເຮົາກະຈະ ກ່ອນທີ່ຈະນຳມາປຸງອາຫານ ກະຈະໄປລ້າງກ່ອນ ແລ້ວກະຈະເອົາມາຕັດເປັນຕ່ອນແບບນີ້ເນາະ. ເຊິ່ງວ່າສອງໂຕກະຈະໄດ້ຢູ່ປະມານຫົກຕ່ອນພໍດີເດີທຸກຄົນເດີ. ໃນສ່ວນຂອງໂຕເຮົາກະຈະຕັດເປັນຕ່ອນພໍດີແບບນີ້ເລີຍເນາະ ແຕ່ວ່າໃນສ່ວນຂອງຫົວແທ້ໆ ກະຄືຈະຕ້ອງຜ່າເຄິ່ງເນາະທຸກຄົນເນາະ ຈະມາຜ່າເຄິ່ງໃຫ້ ເພື່ອວ່າເວລາໜຶ້ງກະຈະສຸກໄດ້ງ່າຍເດ້ເນາະ. ນີ້ຕຸກກະຈະມາຜ່າເຄິ່ງແບບນີ້ເລີຍ. ໃນສ່ວນຂອງປານິນແທ້ເປັນຫົວຊິກະຈະກະດູກບໍ່ແຂງເນາະທຸກຄົນ ກະຈະຜ່າງ່າຍເດ້ເນາະ. ຫຼັງຈາກທີ່ວ່າເຮົາ ອັນນີ້ກະຄືລຽບຮ້ອຍແລ້ວເນາະ ກະຈະຕຽມໄວ້ໃນສ່ວນຂອງປາ ເຮົາກະຈະພັກໄວ້ກ່ອນ ແລ້ວກະຈະມາ ອັນດັບຕໍ່ໄປກະຄືຕ້ອງມາຕຽມນ້ຳທີ່ວ່າເຮົາຈະມາແຊ່ໃນສ່ວນຂອງຫົວປີ ຫຼືວ່າໝາກປີຫັ້ນແຫຼະເນາະທຸກຄົນເນາະ. ຕຸກກະຈະໃສ່ເກືອໄປປະມານໜຶ່ງບ່ວງ ເພື່ອວ່າເຮົາເອົາຫົວປີ ຫຼືວ່າໝາກປີລົງໄປແຊ່ ມັນກະຈະບໍ່ໄດ້ດຳເນາະທຸກຄົນ. ຖ້າຜູ້ໃດບໍ່ໃຊ້ເປັນເກືອ ໃຊ້ເປັນໝາກນາວແທນໄດ້ເດີທຸກຄົນເດີ. ອັນນີ້ກະຈະໃສ່ຫົວປີ ກະຈະໃສ່ຢູ່ປະມານໜຶ່ງຫົວແບບນີ້ເນາະ. ເຮົາກະຈະມາແກະເອົາໃນສ່ວນທີ່ວ່າແກ່ ຫຼືວ່າໃນສ່ວນທີ່ເປັນດອກດຳໆນັ້ນ ເຮົາກະຄືຈະເອົາອອກເດີທຸກຄົນເດີ ເຮົາຈະບໍ່ໃຊ້ເນາະ. ແລ້ວກະຈະມາຕັດເນາະທຸກຄົນ ຕ້ອງມາຕັດມາຊອຍໃຫ້ເປັນຕ່ອນພໍດີຫັ້ນແຫຼະເນາະ. ເຊິ່ງວ່າກະຈະເພື່ອວ່າເວລາທີ່ວ່າເຮົາເອົາໄປໜຶ້ງໄປຫຍັງ ມັນກະຈະກິນງ່າຍເດ້ ແລ້ວກະຈະຫໍ່ໄດ້ງ່າຍ ມັນທອດ ມັນຈະບໍ່ໄດ້ເປັນຕ່ອນໃຫຍ່ແບບເທາະທະເນາະທຸກຄົນເນາະ. ນີ້ກະຕັດໃຫ້ເປັນຕ່ອນພໍດີ ແຕ່ວ່າໃນສ່ວນຂອງດອກປີທີ່ເຫັນນັ້ນແກ່ໆ ຫຼືດຳໆ ໂຕນັ້ນເຮົາຕ້ອງໄດ້ເອົາອອກເດີທຸກຄົນເດີ. ອັນນີ້ຢ່າງນີ້ຕຸກກະຄືຈະມາຕັດເປັນຕ່ອນໃຫ້ພໍດີປະມານນີ້ເນາະທຸກຄົນເນາະ. ກ່ອນທີ່ວ່າເຮົາຈະເອົາລົງໄປແຊ່ໃນນ້ຳເກືອທີ່ວ່າເຮົາຕຽມໄວ້ແລ້ວຊີ້ ເຮົາກະຕ້ອງມາຕັດເພື່ອວ່າໃຫ້ເວລາທີ່ວ່າເຮົາກິນ ຫຼືວ່າເຮົາຫໍ່ ມັນກະຈະໄດ້ງ່າຍເນາະທຸກຄົນເນາະ. ແຕ່ວ່າຖ້າສ່ວນໃດທີ່ວ່າເຫັນຢູ່ນີ້ນະ ເພາະວ່າຢ່າງທີ່ຮູ້ຢູ່ຕ່າງປະເທດເຮົາກໍ ເຄື່ອງກວ່າຈະມາຮອດເຮົາ ບາງທີມັນກະໃຊ້ເວລາຫຼາຍມື້ຫຼາຍວັນເນາະທຸກຄົນເນາະ ມັນກະຈະດຳຈະແຫ້ວຈັ່ງຊີ້ ເຮົາກະຕ້ອງເອົາອອກ. ແຕ່ວ່າຖ້າເປັນບ້ານເຮົາຫັ້ນນະ ມັນໄດ້ສົດໆເລີຍຈັ່ງຊີ້ ໃນສ່ວນຂອງດອກປີທາງໃນຫັ້ນນະທຸກຄົນ ສາມາດກິນໄດ້ເດີ ເຮົາໃຊ້ໄດ້ ຖ້າມັນບໍ່ດຳບໍ່ຫຍັງຊີ້ເນາະ. ນີ້ຕຸກກະຈະເອົາມາແຊ່ໄວ້ໃນສ່ວນຂອງຫົວປີເນາະທຸກຄົນເນາະ. ນີ້ກະຈະແກະຈະອັນໃຫ້ກາບມັນອອກ ເພື່ອວ່າເວລາທີ່ເຮົາແຊ່ ນ້ຳຢາງຂອງໝາກປີກະຈະໄດ້ອອກມາທົ່ວໆກັນທັງໝົດຫັ້ນນະທຸກຄົນ. ແຕ່ວ່າໃນຂັ້ນຕອນຂອງທີ່ວ່າເຮົາແຊ່ຫົວປີກະຈະພັກໄວ້ປະມານ 15 ນາທີເດີທຸກຄົນເດີ ກ່ອນທີ່ວ່າເຮົາຈະເອົາອອກຈາກນ້ຳເນາະ ນ້ຳທີ່ວ່າເຮົາແຊ່ໄວ້ຈັ່ງຊີ້ຫັ້ນນະ. ກະຈະເຫັນເລີຍວ່າຫົວປີກະຈະຂາວ ຈະບໍ່ດຳເນາະທຸກຄົນເນາະ. ແຕ່ຖ້າເຮົາບໍ່ມາແຊ່ນ້ຳເກືອ ນ້ຳໝາກນາວນະທຸກຄົນ ຮັບຮອງວ່າດຳແນ່ນອນເນາະ. ແຕ່ວ່າອັນນີ້ເຮົາແຊ່ໃນນ້ຳເກືອແລ້ວ ມັນກະຈະບໍ່ດຳນັ້ນ. ຫຼັງຈາກນັ້ນຕຸກກະຈະເອົາອອກມາຈາກນ້ຳທີ່ເຮົາແຊ່ໄວ້ເນາະ. ອັນນີ້ກະຈະໄດ້ປະມານນີ້ເນາະ. ໃນສ່ວນຂອງຫົວປີກະຄືຈະພັກໄວ້ກ່ອນ ແລ້ວກະຈະມາໃນອັນດັບຕໍ່ໄປກະຄື ເຮົາຈະເອົາໃນສ່ວນຂອງປາ ແລ້ວກະເຄື່ອງປຸງທັງໝົດຫັ້ນ ເຮົາຈະມາເທລວມກັນໃນພາຊະນະແບບນີ້ເນາະ ເພື່ອວ່າຈະມາປຸງລົດຊາດ ກ່ອນທີ່ວ່າເຮົາຈະເອົາໄປຫໍ່ໄປໜຶ້ງເດີທຸກຄົນເດີ. ເຊິ່ງວ່າ ເຄື່ອງປຸງທຸກຢ່າງ ອັດຕາສ່ວນທຸກຢ່າງ ກໍຄືຕຸກໄດ້ຂຶ້ນໄວ້ໃຫ້ຢູ່ເທິງໜ້າຈໍແລ້ວເນາະ. ຖ້າວ່າຜູ້ໃດທີ່ວ່າຢາກຈະເຮັດໜ້ອຍກວ່ານີ້ ເຮົາກໍຫຼຸດປະລິມານລົງມາ ຫຼືວ່າຜູ້ໃດທີ່ວ່າຢາກເຮັດຫຼາຍກວ່ານີ້ ເຮົາກໍເພີ່ມໃນອັດຕາສ່ວນຂອງເຄື່ອງປຸງທຸກຢ່າງທີ່ວ່າເຮົາເຫັນ ຫຼືວ່າຕຸກຂຶ້ນໃຫ້ຢູ່ໃນໜ້າຈໍນີ້ໄດ້ເດີທຸກຄົນເດີ. ນີ້ຕຸກກໍຈະເທສ່ວນປະກອບເຄື່ອງປຸງທັງໝົດຫັ້ນມາລວມກັນໃນຂັ້ນຕອນນີ້ເລີຍເນາະ. ໃນສູດຂອງຕຸກຫັ້ນນະ ປາໜຶ້ງ ຫຼືວ່າໜຶ້ງປານິນ ໝົກປານີ້ ຕຸກຈະໃສ່ປາແດກນຳໄດ໋ທຸກຄົນເນາະ ຢ່າງທີ່ທຸກຄົນເຫັນໄປເມື່ອກີ້ຫັ້ນເນາະ. ແຕ່ຖ້າວ່າຜູ້ໃດທີ່ວ່າບໍ່ໃສ່ ບໍ່ກິນປາແດກ ໃສ່ເປັນເກືອ ຫຼືນ້ຳປາແທນໄດ້ບໍ່? ໄດ້ເດີທຸກຄົນເດີ. ອັນນີ້ເຮົາສາມາດປັບປຸງ ຫຼືວ່າປັບປ່ຽນໃນສູດທີ່ວ່າເຮົາກິນໄດ້ເນາະທຸກຄົນເນາະ. ນີ້ກໍຈະເທລວມກັນທັງໝົດເລີຍໃນເຄື່ອງປຸງທີ່ວ່າເຮົາຕຽມໄວ້. ຫຼັງຈາກນັ້ນເຮົາກໍຈະມາຄຸກເຄົ້າໃຫ້ເຂົ້າກັນເດີທຸກຄົນ. ອັນນີ້ກໍຈະຄຸກເຄົ້າ ຫຼັງຈາກທີ່ວ່າເຮົາໄດ້ໃນສ່ວນຕົວນີ້ແລ້ວເນາະ ຕຸກກໍຈະມາໃສ່ໃນສ່ວນທີ່ເປັນຜັກຫອມ ກໍຄືເຮົາຈະໃຊ້ເປັນຜັກນາງຕູແບບນີ້ເດີທຸກຄົນ ຫຼືວ່າຜັກແມງລັກເນາະ ອີກຊື່ໜຶ່ງທີ່ເພິ່ນເອີ້ນກັນເນາະ. ນີ້ກໍໃສ່ໜ້ອຍຫອມໜ້ອຍ ໃສ່ຫຼາຍຫອມຫຼາຍ ນີ້ແລ້ວແຕ່ຄວາມມັກເລີຍເດີທຸກຄົນເດີ. ອັນນີ້ຕຸກກໍໄປໄດ້ມາຈາກບ້ານປ້າເນາະ ເຊິ່ງເພິ່ນປູກໄວ້ງາມໆຫຼາຍເລີຍ ກໍເລີຍໄປໄດ້ນຳເພິ່ນມາ ຕຸກກໍເຖິງເອົາມາເຮັດເປັນເມນູໜຶ້ງປານີ້ຫັ້ນນະທຸກຄົນ. ເພາະວ່າຄັນບໍ່ເຮັດກໍເສຍດາຍເດ້ ມັນກໍຈະເນົ່າຈະແຫ້ວເນາະ ກໍເລີຍວ່າ ເອົາ ມີປາຢູ່ຕູ້ພໍດີ ຕຸກກໍເອົາມາເຮັດເປັນໜຶ້ງປາແບບນີ້ເລີຍເນາະ. ອັນນີ້ກໍຄົນຍາກເນາະທຸກຄົນ ເວລາເຮົາໃຊ້ດ້າມຄົນ ຊິໄມ້ຄົນ ບ່ວງຄົນ ກໍຂໍອະນຸຍາດໃຊ້ມືເນາະ ແຕ່ວ່າເຮົາກໍໃຊ້ຖົງມືທີ່ວ່າສຳລັບປຸງອາຫານ ປຸງແຕ່ງອາຫານຢູ່ແລ້ວ ກ່ອນທີ່ວ່າເຮົາຈະມາຄົນແບບນີ້ເນາະທຸກຄົນ. ນີ້ກໍຈະຄ່ອຍຄຸກເຄົ້າໃຫ້ທົ່ວກ່ອນເດີ. ອັນນີ້ກໍຈະຄຸກເຄົ້າໃຫ້ທົ່ວກັນເລີຍເນາະ ທັງເຄື່ອງປຸງ ເຄື່ອງຜັກຫອມ ອີ່ຫຍັງທຸກຢ່າງ. ຢ່າງທີ່ບອກໄປ ລົດຊາດຫັ້ນທຸກຄົນມັກແນວໃດຫັ້ນ ໃຫ້ຊິມເອົາລົດຊາດທີ່ວ່າເຮົາມັກເນາະ. ແຕ່ວ່າສຳລັບຕຸກຫັ້ນ ອັດຕາສ່ວນທີ່ວ່າເຮັດໄປມື້ນີ້ຫັ້ນ ກໍຄືແບບພໍດີເປະ ພໍດີລົດຊາດທີ່ວ່າໂຕເອງກິນ ຫຼືວ່າເຮົາກິນວ່າຊັ້ນຊະເນາະ. ນີ້ກໍຖືວ່າຮຽບຮ້ອຍແລ້ວເນາະ ຫຼັງຈາກທີ່ເຮົາຄົນປຸງລົດຮຽບຮ້ອຍແລ້ວ ເຮົາກໍຈະມາໃນຂັ້ນຕອນຂອງການຫໍ່ ເຊິ່ງວ່າມື້ນີ້ຫັ້ນຕຸກກະມີໃບຕອງພໍດີທຸກຄົນ ກໍເລີຍວ່າຈະເອົາມາຫໍ່ໃບຕອງເນາະ. ເຊິ່ງວ່າໃບຕອງກະຄ່ອນຂ້າງວ່າໃບນ້ອຍທຸກຄົນ ທີ່ວ່າໄປໄດ້ມາມື້ນັ້ນເນາະ ໃບຈະເປັນຄ່ອນຂ້າງໃບນ້ອຍໃບອ່ອນ ແຕ່ກະພໍຫໍ່ໄດ້ເນາະ. ນີ້ກະຈະມີໃນສ່ວນຂອງໄມ້ ກະຈະໃຊ້ເປັນໄມ້ປາຍແຫຼມແບບນີ້ເດີທຸກຄົນເດີ ເພື່ອວ່າທີ່ວ່າເຮົາຈະມາໜີບ ຫຼືວ່າມາຮ້ອຍໝົກປາຂອງເຮົາເນາະ. ນີ້ກະຕຸກກະຈະ ຂັ້ນຕອນຫໍ່ກະຢ່າງທົ່ວໄປເລີຍທຸກຄົນ ການຫໍ່ໝົກຫໍ່ຫຍັງຫັ້ນນະ ກະຈະສອງຊັ້ນສາມຊັ້ນ ອັນນີ້ແລ້ວແຕ່ເນາະ ເພາະວ່າເຮົາວ່າບໍ່ຢາກໃຫ້ໃນສ່ວນຂອງນ້ຳປາ ຫຼືວ່ານ້ຳເຂົ້າເບືອເຮົາຫັ້ນອອກ ເຮົາກະໃສ່ຫຼາຍໆຊັ້ນກະໄດ້ເນາະ. ນີ້ກະຈະມາຄ່ອຍຫໍ່ເດີທຸກຄົນເດີ. ນີ້ກະຫໍ່ບໍ່ງາມດອກ ເພາະວ່າຫຍັງ ດ້ວຍໃບຕອງຫັ້ນນ້ອຍທຸກຄົນ ລະທີນີ້ເວລາຫໍ່ມັນກະຈະພັບຈະຈີບບໍ່ໄດ້ຕາມຮູບທີ່ວ່າເຮົາຢາກໃຫ້ເປັນຫັ້ນນະ ແຕ່ວ່າມັນກະພໍໃຊ້ໄດ້ຢູ່ເນາະທຸກຄົນເນາະ. ນີ້ກະຈະຄ່ອຍໆຫໍ່ໄປເນາະ. ອັນນີ້ກະຈະປະມານນີ້ເນາະທຸກຄົນ ແລ້ວເຮົາກະຈະມາໜີບ ຫຼືວ່າມາເໜັບດ້ວຍໄມ້ປາຍແຫຼມແບບນີ້ເນາະ. ນີ້ກະຈະຫັກໃຫ້ຂະໜາດພໍດີເນາະ ເຊິ່ງວ່າມື້ທີ່ວ່າຕຸກເຮັດຄລິບນີ້ນະທຸກຄົນ ກະຕ້ອງຂໍອະໄພ ເພາະວ່າບໍ່ສະບາຍແດ່ ກະອາດຈະເປັນຫວັດເນາະ ເປັນຫວັດເປັນໄຂ້ ສຽງກະອາດຈະແຫບແດ່ ຫຼືຈະແຫບແຫ້ງ ນີ້ກະອົດຟັງໄປນຳກັນເນາະທຸກຄົນເນາະ. ແຕ່ທີນີ້ກະຄືດ້ວຍຄວາມທີ່ວ່າເຮົາກະຢາກເຮັດຄລິບເຮັດຫຍັງມາລົງ ເພາະວ່າບາງທີອາທິດໜຶ່ງຕຸກລົງຄລິບຍາວໄດ້ປະມານສອງຄລິບປະມານນັ້ນແຫຼະເນາະທຸກຄົນເນາະ. ອັນນີ້ກະຈະ ຫຼັງຈາກທີ່ວ່າເຮົາຫໍ່ ອັນນີ້ເລັ່ງລັດຕັດຕອນໃຫ້ເບິ່ງເດີທຸກຄົນເດີ. ຫໍ່ໄດ້ກະຈະປະມານນີ້ເນາະ ໄດ້ສີ່ຫໍ່ພໍດີເລີຍ. ຫຼັງຈາກນັ້ນເຮົາກະຈະມາຂັ້ນຕອນຂອງການໜຶ້ງ ກະຈະມາໜຶ້ງໃສ່ໝໍ້ຊຶ້ງແບບນີ້ເດີທຸກຄົນເດີ. ເປັນຊຶ້ງທີ່ວ່າຂອງຕຸກກະຈະເປັນຊຶ້ງນ້ອຍເນາະ ແຕ່ວ່າມີສອງຊັ້ນ ກະເລີຍຈະມາໃສ່ຊັ້ນລະສອງຫໍ່ພໍດີເນາະ. ນີ້ໃນຂັ້ນຕອນຂອງການໜຶ້ງເນາະ. ຫຼັງຈາກນັ້ນເຮົາກໍຈະປິດຝາ ແລ້ວກໍຈະໜຶ້ງເດີທຸກຄົນເດີ. ການໜຶ້ງກໍໃຊ້ໄຟປົກກະຕິເລີຍເນາະ ຄວາມແຮງປົກກະຕິເລີຍ ໜຶ້ງໄປ. ເຊິ່ງວ່າປາກໍໃຊ້ເວລາໜຶ້ງກໍປະມານ 30 ນາທີ ປະມານນັ້ນ 30 35 ເນາະ ທີ່ວ່າເຮົາກໍ ຕ້ອງມາເບິ່ງນຳວ່າສຸກແນ່ນອນລະບໍ່ຫຍັງ ແຕ່ວ່າຂອງຕຸກໜຶ້ງກໍປະມານນັ້ນ ກໍຖືວ່າໃຊ້ໄດ້ເນາະທຸກຄົນ. ນີ້ແຕ່ກໍຈະຄ່ອຍໆໜຶ້ງໄປເນາະ ເຊິ່ງວ່າກໍຈະໄດ້ປັບ ເອີ້ນວ່າໄດ້ປ່ຽນເອົາຊັ້ນລຸ່ມຂຶ້ນມາຊັ້ນເທິງນຳ ເພາະວ່າຊັ້ນລຸ່ມມັນກໍຈະຖືກນ້ຳ ໃນຄວາມຮ້ອນຂອງນ້ຳຫຼາຍກວ່າ ກໍຈະສຸກໄວກວ່າ. ເພາະສະນັ້ນຕຸກກໍຈະປ່ຽນເອົາຊັ້ນເທິງລົງໄປ ແລ້ວກໍໜຶ້ງໄປອີກເນາະທຸກຄົນເນາະ ຈົນກວ່າຈະສຸກເດີ້. ໃນລະຫວ່າງໜຶ້ງ ເຮົາກໍຕ້ອງໄດ້ມາເບິ່ງນຳເນາະທຸກຄົນເນາະ ຢ່າງທີ່ຕຸກບອກໄປ ກໍຄືຕ້ອງໄດ້ເບິ່ງ ມາເປີດເບິ່ງ ມາຫຍັງ ໝັ້ນໃຈວ່າສຸກແລ້ວຊີ້ ເຮົາກໍເຖິງວ່າຈະຍົກອອກຈາກເຕົາ ຫຼືວ່າປິດເຕົາເນາະທຸກຄົນ. ນີ້ຕຸກກໍຈະເອົາອອກມາເປີດເບິ່ງເນາະວ່າເປັນແນວໃດທາງໃນເນາະ. ອັນນີ້ກໍຈະປະມານນີ້ທຸກຄົນ ໝົກປານິນ ຫຼືວ່າໝົກປາກະຊັງໃສ່ຫົວປີ ຫຼືວ່າໝາກປີເນາະທຸກຄົນເນາະ. ກະມີວິທີການເຮັດ ມີເຄື່ອງປຸງ ມີສູດທີ່ວ່າບໍ່ໄດ້ຫຍຸ້ງຍາກຫຍັງເລີຍ ເປັນກັບເຂົ້າບ້ານໆ ພື້ນບ້ານບ້ານເຮົານີ້ເລີຍເນາະ. ທຸກຄົນກໍສາມາດເຮັດກິນເອງໄດ້ທີ່ບ້ານຈັ່ງຊີ້ນະ. ຖ້າວ່າຜູ້ໃດທີ່ວ່າຍັງບໍ່ເຄີຍເຮັດ ຍັງເຮັດບໍ່ເປັນ ກໍລອງເອົາສູດນີ້ໄປໃຊ້ໄປເຮັດເບິ່ງເນາະ ຮັບຮອງວ່າແຊບແນ່ນອນ. ມື້ທີ່ເຮັດນີ້ກໍຖືວ່າແຊບ ລົດຊາດຫັ້ນນະ ພໍດີເປະເລີຍເດ້ທຸກຄົນ. ອັນນີ້ກໍຖືວ່າສຸກ ຕຸກກໍຈະຍົກອອກຈາກເຕົາເລີຍເນາະ. ນີ້ກໍຈະເອົາອອກຈາກໝໍ້ທີ່ວ່າເຮົາໜຶ້ງໄວ້ເລີຍ ກໍຈະເອົາອອກມາພັກໄວ້ເນາະທຸກຄົນ. ອັນນີ້ກໍຈະປະມານນີ້ເນາະ ການເຮັດໝົກປາ ຫຼືວ່າໜຶ້ງປານິນຂອງເຮົາກໍບໍ່ໄດ້ມີຫຍັງຫຍຸ້ງຍາກເດີທຸກຄົນເດີ. ສຳລັບຄລິບນີ້ກໍຈະປະມານນີ້ເນາະ ຫວັງວ່າທຸກຄົນທີ່ວ່າຢາກລອງເອົາໄປເຮັດກິນກໍສາມາດເບິ່ງຄລິບນີ້ແລ້ວ ສາມາດເຮັດກິນໄດ້ເອງຢູ່ທີ່ບ້ານງ່າຍໆເລີຍເນາະທຸກຄົນ. ສຳລັບຄລິບນີ້ກໍຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາໃຫ້ການຮັບຊົມ ແລ້ວກໍສະໜັບສະໜູນຕະຫຼອດມາເນາະ. ແລ້ວດຽວຈັ່ງໃດເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນເດີ.